ໄປເກັບກາເຟ. ໂດຍ. ເພໃຜ? ເພອ້າຍ. ເພອ້າຍ ໄປ ເບົາໂກ ເບົາຕູນ ນ້ອງບອງ ນ້ອງອຳພອນເນາະ. ໂດຍ. ບ່າວນົງບໍ່ໄດ້ໄປ ບ່າວນົງກໍເລີຍໃຫ້ນ້ອງໆເພິ່ນໄປສີ່ຄົນຊະ ເປັນຄູ່ກັນຊະ ພີ່ນ້ອງເອີຍ. ບ່າວນົງກໍເລີຍບໍ່ຢາກໄປ ໃຫ້ພຸ້ນ ທຸກຄົນຊອດເດ້ ເຫັນດາວເລີຍ ເຫັນບໍ່ນ້ອງພອນ? ທຸກຄົນຊອດເລີຍເນາະ. ໂດຍ. ມື້ນັ້ນວ່າຊິມາໃຫ້ກັນ ໃຫ້ເງິນໃຫ້ນ້ອງເພິ່ນ ພີ່ນ້ອງເນາະ. ມີທັງຜູ້ໃຫຍ່ເພິ່ນນັ້ນແຫຼະ ທັງພໍ່ແສງເດີ ພໍ່ແສງຢູ່ອາເມລິກາພຸ້ນແຫຼະ 500,000. ຂອບໃຈ. ໂດຍ ທາງພໍ່ແສງເພິ່ນເດີ. ໂດຍ. ໂດຍ. ໂອ້ ຂອບໃຈພໍ່ແສງຫຼາຍໆເດີ ທີ່ໂອນເງິນໃຫ້ນ້ອງ. ໂດຍ. ຈັ່ງໃດກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍເດີ. ສາທຸ. ໂທ້ ພີ່ນ້ອງເອີຍ ເອົ້າ ເປີດພາບມາກໍໄດ້ ໂອ້ ໂທ້ ພາບສວຍງາມແທ້ ພີ່ນ້ອງເອີຍເນາະ. ພາຍຸຖະຫຼົ່ມລາວໃຕ້ ພີ່ນ້ອງເອີຍ. ໂອ້ ໂອ້ ໄປເບິ່ງ ນີ້ມີຕາເວັນຢູ່ ແຕ່ວ່າພາຍຸຖະຫຼົ່ມ ພີ່ນ້ອງ ເບິ່ງ ທ່ຽວນີ້ກໍຕາກຄຸມກາເຟ ຕາກກໍຄືເກົ່າ ພີ່ນ້ອງເອີຍເນາະ. ພາຍຸ ຝົນຕົກເລີຍຢູ່ ລິນເລີຍຢູ່. ໂທ້ ລາວໃຕ້ຖະຫຼົ່ມ ພີ່ນ້ອງເອີຍ. ພຸ້ນ ຈົນດຳໝົດທີ່ ແຕ່ຄືນນີ້ພຸ້ນ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນວ່າແຕ່ວັນທີ 7 ຮອດວັນທີ 9 ພີ່ນ້ອງເອີຍເນາະ. ຊິວ່າຈັ່ງໃດ ໂທ້ ເອົາ ຫັນໜ້າຫັນຕາມາທາງນີ້ ພີ່ນ້ອງເນາະ. ໜາວຂະໜາດ ຄືວ່າຊິບໍ່ໄດ້ມາແຫຼະ ພີ່ນ້ອງເອີຍເນາະ. ເພາະວ່າແຂ່ງຝົນມາເລີຍ ບ່າວນົງກໍໄດ້. ກ່ອນອື່ນໝົດກໍກ່າວທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເໝິດສູ່ຄົນ ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ເປີດພາບມາກະພ້ອມກັບພາຍຸ ພີ່ນ້ອງເນາະ ມື້ນີ້ ແຂ່ງຝົນຟ້າຄະນອງຂຶ້ນ ວ່າຊິໄປເຮັດຫ້ອງນ້ຳນ້ອງ ກໍເລີຍກະບໍ່ໄດ້ເຮັດ ພີ່ນ້ອງເອີຍເນາະ. ພາຍຸເຂົ້ານີ້ເຮັດບໍ່ໄດ້ ພີ່ນ້ອງເນາະ. ບາງທີມື້ອື່ນຊິເອົາໄປບັດກວມ ຢ້ານໄປບັດກະເອົາໄປບັດເອົາແຫຼະ ຊິເຮັດແນວນັ້ນເອົາ ພີ່ນ້ອງເນາະ. ຖ້າຊິລໍຖ້າໃຫ້ພາຍຸເຊົານີ້ຄືຊິບໍ່ເຊົາດອກ. ມີແຕ່ມື້ອື່ນຊິເອົາໄປບັດມາກວມ ພີ່ນ້ອງເນາະ. ຖ້າວ່າຝົນບໍ່ແຮງ ຖ້າສ່ຳໃດສ່ຳໜຶ່ງກະຊິກວມໄດ້ຢູ່ ຖ້າແຮງກະຄືເກົ່າ ພີ່ນ້ອງເນາະ. ມື້ນີ້ກະມາຫາທາງນ້ອງອຳພອນເພິ່ນ ພີ່ນ້ອງເນາະ. ຫຼາຍມື້ຫຼາຍວັນແລ້ວບໍ່ໄດ້ມາຫາທາງນ້ອງເພິ່ນ ພີ່ນ້ອງເນາະ. FC ກໍຖາມມາຫຼາຍ ໄປຢ້ຽມຢາມນ້ອງອຳພອນແດ່ເດີ ອັບເດດຄອບຄົວນ້ອງແດ່ ພີ່ນ້ອງເອີຍ. ແລ້ວກະມາມື້ນີ້ກໍຈຸດປະສົງມາກະມາຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ. ທາງບ່າວນົງແຫຼະ ພໍ່ຮັກບ່າວນົງ ພີ່ນ້ອງເນາະ ທາງພໍ່ແສງເພິ່ນ ຢູ່ສະຫະລັດອາເມລິກາພຸ້ນແຫຼະ. ເພິ່ນກະຝາກເງິນໃຫ້ທາງບ່າວນົງເປັນສະພານບຸນ ພີ່ນ້ອງເນາະ ມາມອບເງິນໃຫ້ທາງນ້ອງອຳພອນເພິ່ນ ພີ່ນ້ອງເນາະ. ເພາະວ່ານ້ອງບອງກະໃຫ້ແລ້ວ ພີ່ນ້ອງເນາະ ເບົາຕູນກະໃຫ້ແລ້ວ ຍັງນ້ອງອຳພອນເພິ່ນ ພີ່ນ້ອງເນາະ. ມື້ໃດກະມາຫາບໍ່ທັນ ພີ່ນ້ອງເນາະ ເພິ່ນມາແຕ່ຮົ້ວແຕ່ສວນກະຄ່ຳ. ມື້ນັ້ນເພິ່ນກະໄປກິນຊີ້ນດຸກຊີ້ນດາດກັບເບົາໂກ ແລ້ວກະນ້ອງບອງ ແລ້ວກະນ້ອງເບົາຕູນເພິ່ນ ພີ່ນ້ອງເນາະ ສີ່ຄົນເພິ່ນຫັ້ນແຫຼະ. ບ່າວນົງກະບໍ່ໄດ້ໄປ ພີ່ນ້ອງເນາະ ເພາະວ່າໃຫ້ນ້ອງໆເພິ່ນໄປອັບເດດ ເອີ້ນວ່າໄປເດດກັນ ພີ່ນ້ອງ ດົນໆເທື່ອໜຶ່ງເນາະ. ຫາຍ ເອີ້ນວ່າເມື່ອຍຈາກລ້າຈາກງານ ເອີ້ນວ່າເຮັດວຽກເຮັດງານ ເອີ້ນວ່າລຸຍ ຄືເບົາຕູນກະໃຫ້ຄວາມສຸກໃຫ້ນ້ອງເພິ່ນ ພີ່ນ້ອງເນາະ ໄປສອງຄົນຕໍ່ສອງແດ່ເນາະ ໃສ່ຄົນເພິ່ນເປັນຄູ່ ພີ່ນ້ອງ ໄປກິນມື້ນັ້ນແຫຼະ. ເພິ່ນກະໂທຫາບ່າວນົງວ່າຄືມີເມື່ອຍ ເພິ່ນວ່າ ພີ່ນ້ອງເອີຍເນາະ. ບໍ່ເມື່ອຍໃດ ກິນຊີ້ນກິນໄຂ່ເນາະ ມັນຊີ້ນມັນປົນກັບທະເລາະທະເລເດ້ ພີ່ນ້ອງເອີຍເນາະ. ເຮັດໃຫ້ນ້ອງເພິ່ນເມື່ອຍແຫຼະ ກໍເລີຍວ່າເພິ່ນດຽວນີ້ຈັກເຊົາບໍ່ ຈັກເຊົາບໍ່ເຊົາ ພີ່ນ້ອງເນາະ ຊິໂທຫາເພິ່ນຈັກໜ່ອຍ ພີ່ນ້ອງເນາະ ເພາະວ່າເພິ່ນເຂົ້າມາແລ້ວຫານ້ອງບອງ ແຕ່ວ່ານ້ອງມານຳຫຼັງອີກ ພີ່ນ້ອງເນາະ. ກໍເລີຍຊິເຂົ້າໄປຫານ້ອງອຳພອນເພິ່ນ ພີ່ນ້ອງເນາະ. ພາຍຸຖະຫຼົ່ມເລີຍ ພີ່ນ້ອງເອີຍ ຈະເບິ່ງນີ້ ເປັນພອຍມາແຮງ ແຕ່ວ່າກາງຄືນນີ້ຊິແຮງກວ່ານີ້ເນາະ. ກາງເວັນນີ້ມັນເປັນພອຍມາ ແລ້ວກໍລົມແຮງແດ່ພີ່ນ້ອງເນາະ. ບ່າວນົງກໍເປັນຫ່ວງທັງພໍ່ ແລ້ວກໍນ້ອງຊາຍພີ່ນ້ອງເອີຍເນາະ. ນອນຢູ່ສວນຫັ້ນແຫຼະ ຈັກເຮັດຈັ່ງໃດພີ່ນ້ອງເອີຍເນາະ. ເພິ່ນກໍຢ້ານລົມນີ້ແຫຼະ ຢ້ານຕົ້ນໄມ້ຕົ້ນຕອກພີ່ນ້ອງເອີຍເນາະ. ບ່າວນົງກໍແຮ່ງມັນກົກໄມ້ມັນໃຫຍ່ຫຍັງຢູ່ສວນຕອນນັ້ນ ບ່າວນົງກໍຢ້ານເນາະ ເພື່ອຢາກ ໂດຍ ກໍຢ້ານພີ່ນ້ອງເອີຍເນາະ. ກໍເລີຍວ່າເປັນຫ່ວງເພິ່ນວ່າຊິເຂົ້າໄປກໍເຂົ້າບໍ່ໄດ້ ເປັນລົດຈັກ ຕ້ອງເອົາລົດຕອກ ລົດອີແຕນນີ້ແຫຼະ ເຂົ້າໄປໄດ້ພີ່ນ້ອງເນາະ. ແລ້ວຈັກຊິເຮັດຈັ່ງໃດພີ່ນ້ອງເນາະ ເບິ່ງກ່ອນ ຖ້າວ່າມີລົດກໍຊິເຂົ້າໄປພີ່ນ້ອງ. ເປັນຫ່ວງເພິ່ນຫັ້ນແຫຼະ ເຮັດຈັ່ງໃດກິນຢູ່ກິນຫັ້ນແຫຼະ ກໍພໍຊື້ຢູ່ອາຫານການກິນກະມື້ສອງມື້ກໍໝົດພີ່ນ້ອງເນາະ. ວ່ານ້ອງໄປຊື້ອີກ ມື້ອື່ນຊິເຂົ້າໄປ ຈັ່ງໃດກໍຊິເຂົ້າໄປຫາພໍ່ກັບນ້ອງມື້ອື່ນພີ່ນ້ອງເນາະ. ແລ້ວກໍບາງທີຖ້າມີເວລາກໍຖ່າຍຄລິບ ອັດຄລິບ ຖາມເລື່ອງລາວທີ່ເມຍເພິ່ນປະຫັ້ນແຫຼະ ປະຢ່າຮ້າງເພິ່ນ ແລ້ວກໍເອົາໜີ້ມານຳບາດນີ້ ເປັນໜີ້ 30 ລ້ານພີ່ນ້ອງເນາະ. ອີ່ຕົນນ້ອງດຽວນີ້ພີ່ນ້ອງເນາະ ບ່າວນົງກໍຮັບພາລະຫຼາຍຢ່າງເລີຍ ບ່າວນົງພີ່ນ້ອງເນາະ ຕ້ອງເບິ່ງນ້ອງ ເບິ່ງທຸກສິ່ງທຸກຢ່າງ ເບິ່ງໝົດພີ່ນ້ອງເນາະ ເບິດເລີຍຄອບຄົວຫັ້ນແຫຼະ ບໍ່ວ່າຈະເປັນນ້ອງ ບໍ່ວ່າຈະເປັນພໍ່ເຖົ້າແມ່ເຖົ້າ ລວມທັງເມຍ ເບິ່ງໝົດພີ່ນ້ອງເນາະ. ກໍເລີຍວ່າຮັບພາລະຫຼາຍພີ່ນ້ອງ ຄັນຄິດນີ້ເຈັບສະໝອງພີ່ນ້ອງ. ແລ້ວບ່າວນົງກະຄືເພິ່ນວ່າແຫຼະ ເຊື່ອພະພຸດທະເຈົ້າເພິ່ນວ່າ ຍຶດຕິຊິເປັນທຸກພີ່ນ້ອງເນາະ ກະປ່ອຍໄປຕາມເວນຕາມກຳພີ່ນ້ອງ ມັນຈຶ່ງບໍ່ທຸກບໍ່ຍາກ. ເອີ້ນວ່າທຸກສິ່ງທຸກຢ່າງ ສັດໂລກລ້ວນມີເວນມີກຳພີ່ນ້ອງເນາະ ຂອງແຕ່ລະຄົນນັ້ນແຫຼະພີ່ນ້ອງເອີຍ. ບໍ່ໄດ້ຫ່າງ ຊິເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເນາະ. ເຫັນເພິ່ນຢູ່ເຮືອນຢູ່ຊານຢູ່ເພິ່ນມື້ນີ້ເນາະ ຝົນຕົກຝົນລິນບໍ່ໄດ້ໄປໃສດອກ. ແຕ່ວ່າເຂົາເຈົ້າທີ່ຕາກອັນຕາຊິຕົ້ນນີ້ພີ່ນ້ອງເອີຍ ເບິ່ງຫັ້ນເຂົາເຕະ ຕາກກາຟົງກາເຟແບບນີ້ມັນເນົ່າເລີຍຈັກໜ້ອຍພີ່ນ້ອງເອີຍເນາະ. ມັນຊິເນົ່າແຫຼະ ໂພດ ອາດມາຝົນ. ໄປພີ່ນ້ອງເອີຍ ເຂົ້າໄປຫານ້ອງເພິ່ນກ່ອນ. ໄປຖອກໄປຖາມເປັນຈັ່ງໃດ ໄປເດດພຸ້ນ ແມ່ເພິ່ນກໍປູກຜັກ. ໂອ້ ປູກຜັກກິນເອງ ສະບາຍເນາະ. ສະບາຍດີແມ່ເດີ. ປູກຜັກກິນເອງສະບາຍພີ່ນ້ອງເອີຍ. ບໍ່ໃສ່ປຸຍບໍ່ແມ່? ບໍ່. ແບບທຳມະຊາດເລີຍບໍ່? ແມ່ນ. ແມ່ນ້ອງພອນເພິ່ນແບບທຳມະຊາດເລີຍ ແຕ່ວ່າໄກ່ຕິເນາະ. ປູກຢູ່ບ້ານແນວນີ້ແຫຼະພີ່ນ້ອງເອີຍ. ໄກ່ບິນເຂົ້າເຂ່ຍ ເຂ່ຍມັນຫຍັງ ແລ້ວກໍງາມເດ້ ແບບໃສ່ປຸຍຂີ້ເປັດຂີ້ໄກ່ ແລ້ວກໍແກບພີ່ນ້ອງເອີຍເນາະ. ໃສ່ແກບໃສ່ຫຍັງ ງາມ. ດຽວຜົມເອີ້ນວ່າຜັກນີ້ ກົກໝາກເຂືອ ເຂືອຫຍັງຫັ້ນແຫຼະ ກິນສວນຄົວ ໝາກເຜັດພີ່ນ້ອງເອີຍເນາະ. ງາມໝາກເຜັດລາວກໍເລື້ອຍໆ ບໍ່ໄດ້ອອກໄປໃສເນາະ ມີເນາະ. ເກັບແລ້ວລະບໍ່ ກາຟົງກາເຟ? ແລ້ວແລ້ວ. ຄືວ່າບໍ່ທັນແລ້ວ ແລ້ວກໍບໍ່ຢາກເກັບແລ້ວ ຝົນຕົກນີ້ເນາະ ລາຄາລົງເດ້ ແມ່ນບໍ່? ແມ່ນ. ຝົນຕົກນີ້ ວານນີ້ເທົ່າໃດລະແມ່? ວານນີ້ບໍ່? ໂດຍ. ວານນີ້ໄປເກັບກາເຟພວກປ້າ. ໂລເທົ່າໃດເຂົາຂາຍ? ໂລ 20 ພັນ. 20 ພັນ ລົງແລ້ວ ແຕ່ກີ້ 22 ເນາະ. ແມ່ນ. ລົງເດ້ 20 ພັນ ພີ່ນ້ອງເອີຍ. ມື້ນີ້ຊິໄດ້ບໍ່ 20? ຈັກແລ້ວ. ຕາມເບິ່ງນີ້ພາຍຸແຮງໆກວ່ານີ້ ຢ້ານບໍ່ໄດ້ພີ່ນ້ອງເອີຍ. ຢ້ານຊິໄດ້ປະມານ 19 ພັນຢູ່. ວ່າລົງ ຝົນຕົກ ລົງແລ້ວຝົນນີ້ ແຮງເລີຍເດ້ພີ່ນ້ອງ ມັນມາເປັນຊ່ວງເປັນຊ່ວງນີ້. ເກັບໄປກ່ອນເດີ. ນົກອຳພອນຢູ່ໃນບໍ່? ໃນເຮືອນບໍ່? ແມ່ນ. ໂດຍໆ ໄປກ່ອນພີ່ນ້ອງ ໄປຫານ້ອງເພິ່ນກ່ອນ ຢ້ານຄ່ຳອີກ ວ່າຊິແວະຫາຫຼິ້ນນຳນ້ອງບອງນີ້ ຄືຊິບໍ່ໄດ້ແວະດອກ ຂະຫຍັນເບິ່ງກ່ອນ ຖ້າບ່າວຕູນມາກໍຊິແວະໄປຖາມເພິ່ນພີ່ນ້ອງເນາະ ຖ້າບ່າວຕູນມາເດ້ ຖ້າບ່າວຕູນບໍ່ມາກໍຊິກັບເລີຍ. ເອົາໄປຫານ້ອງເພິ່ນກ່ອນ. ໂອ້ຍ ເຮືອນກັນເນາະ ຄັບແຄບເລີຍເນາະ ນ້ອຍໆ ພີ່ນ້ອງເອີຍ ເຄື່ອງເຕັມເລີຍ ບໍ່ມີບ່ອນໄວ້ຊ້ຳ ບໍ່ມີຮອດບ່ອນໄວ້ອີ່ຫຍັງເນາະ. ຄັບອີ່ຫຼີ ໂອ້ຍ ຂາຍກາເຟເດ້ ໃຫ້ນ້ອງອຳພອນຂາຍກາເຟ. ພີ່ນ້ອງເອີຍ ໂອ້ ເຮັດຫຍັງ? ໜຶ້ງເຂົ້າ. ໄມ້ເອີຍ ດົນແລ້ວບໍ່ໄດ້ມາ ພີ່ນ້ອງເອີຍ ນ້ອງເພິ່ນ. ໂອ້ ສະບາຍດີເດີນ້າບ່າວ. ໂດຍ ພີ່ນ້ອງເອີຍ ເປັນຈັ່ງໃດ? ສະບາຍດີຢູ່ບໍ່? ໂດຍ. ໄປໃສບາດນີ້? ໄປເກັບກາເຟ. ເກັບກາເຟ? ໂດຍ. ບໍ່ເຫັນຮຸ່ງ ພີ່ນ້ອງເອີຍ ມົວອີ່ຫຼີເນາະ ໄປເກັບກາເຟ. ໂດຍ. ເຟໃຜ? ເຟອ້າຍ. ເຟອ້າຍ. ໂດຍ. ກາເຟເຈົ້າເດ້ ແລ້ວແລ້ວບໍ່? ແລ້ວ. ແລ້ວແລ້ວ? ແລ້ວ. ໃຜໄປເກັບຊ່ອຍ? ພວກອ້າຍເລີຍໄປເກັບຊ່ອຍ. ເຂົາແຮງກັນນີ້ບໍ່? ໂດຍ ເຂົາແຮງກັນ. ອ້າຍໂຕ ພວກອ້າຍໄປເກັບຕອນນັ້ນບໍ່? ຜູ້ນັ້ນບໍ່? ບໍ່. ອ້າຍຢູ່ເຮືອນນີ້ບໍ່? ບໍ່ແມ່ນ. ລູກອ້າຍລູກນ້ອງ? ອ້າຍແທ້ໆ. ອ້າຍລູກປ້າ. ລູກອ້າຍລູກນ້ອງ. ລູກປ້າ. ຍັງໄງ ໜຶ້ງເຂົ້າ ໜາວເນາະ ພາຍຸເຂົ້າ. ໂດຍນະ. ເປັນຈັ່ງໃດໄປມື້ນັ້ນ ຄ່ຳບໍ່? ຮະ ມາຄ່ຳ. 5 ໂມງ. ຈັກໂມງມາ? 5 ໂມງ. ປາໂທ້ ໄປຈົນ 5 ໂມງພຸ້ນນະ. ໄປຈັກຄົນ? ສີ່ຄົນ. ໄປສີ່ຄົນ ເປັນໄງ ກິນຈັ່ງໃດ ອີ່ມບໍ່? ອີ່ມ. ຈັກຊົ່ວໂມງນັ່ງ? ເປັນຊົ່ວໂມງເລີຍເນາະ ນັ່ງກິນ. ຄົນບໍ່ຫຼາຍບໍ່? ບໍ່ຫຼາຍ. ຄັນຫຼາຍນີ້ກໍບໍ່ຫານັ່ງດົນແມ່ນບໍ່? ໂດຍ. ຄົນບໍ່ມີນັ່ງດົນແດ່ ນັ່ງຄອຍກິນຢູ່ແຫຼະ ເປັນໄງເນາະ ເສຍເງິນເດ້. ເທົ່າໃດເຂົານະ ຜູ້ໜຶ່ງ? 89 ພັນ. ບຸບເຟເນາະ. ໂດຍ. 89 ພັນ ຖືກຢູ່ 100 ກວ່າບາດ ເປັນໄງເນາະ ຕໍ່ຜູ້ໜຶ່ງເນາະ. ໂດຍ. 89 ພັນ. ໄປ ບ່າວໂກ ບ່າວຕູນ ນ້ອງບອງ ນ້ອງອຳພອນເນາະ. ໂດຍ. ບ່າວນຸ່ງບໍ່ໄດ້ໄປ ແຕ່ວ່າຜູ້ໃຫຍ່ເພິ່ນໄດ້ໃຫ້ໄປກິນມື້ນັ້ນເພິ່ນເນາະ ແຕ່ບ່າວນຸ່ງບໍ່ໄດ້ໄປ. ຄັນວ່າຈະໄປກໍໄດ້ຢູ່ ແຕ່ວ່າຄາໆ ພີ່ນ້ອງເອີຍເນາະ ໄປເຮັດຜູ້ດຽວຊະ ມັນບໍ່ຄືນະ ໄປ ອ້າຍໄປມັນບໍ່ຄື ເຫັນບໍ່? ພີ່ນ້ອງເອີຍ ບ່າວນຸ່ງກໍເລີຍໃຫ້ນ້ອງໆເພິ່ນໄປສີ່ຄົນຊະ ເປັນຄູ່ກັນຊະ ພີ່ນ້ອງເອີຍ. ບ່າວນຸ່ງກໍເລີຍບໍ່ຢາກໄປ ໃຫ້ພວກເພິ່ນໄປສີ່ຄົນຊະ. ມີແຕ່ໄປກິນແມ່ນບໍ່? ບໍ່ໄດ້ໄປທ່ຽວບໍ່? ໄປທ່ຽວໜອງເປັດ. ໜອງເປັດ. ໂດຍ. ຂີ່ເປັດບໍ່? ບໍ່ໄດ້ຂີ່. ຫຼືວ່າຂີ່ເປັດຂີ່ຫຍັງເວີນແຕ່ນັ້ນ ເປັນເນາະ ຖ່າຍຫອກຖ່າຍຮູບ ງາມເດ້ໜອງເປັດ. ດຽວນີ້ແຮ່ງເຂົາພັດທະນາເນາະ. ໂດຍ. ເຂົາປູກນັ້ນປູກນີ້ ໂອ້ ງາມພີ່ນ້ອງເອີຍ. ໄດ້ຫຍັງກິນແລງ? ກິນຜັກນີ້. ມີຫຍັງກິນແລ້ວເນາະ. ໂດຍ. ກິນຜັກກິນຫຍ້າແລ້ວບັດນີ້ ພີ່ນ້ອງເອີຍ. ຝົນຕົກຝົນລິນນີ້ ຈັກຊິໄປຫາກິນຢູ່ໃສ ແມ່ນບໍ່? ໂດຍ. ປ້າ ຕອນນີ້ມາລຽນຫຼາຍແທ້ ຈັກອັນ ໜຶ່ງ ສອງ ສາມ. ນ້ອງພອນກໍສູບບໍ່? ບໍ່. ຄິດວ່າສູບ ບໍ່ສູບເນາະ? ບໍ່ ບໍ່ໄດ້ສູບ. ເປັນຜູ້ຊາຍຜູ້ສາວສູບກອກບໍ່ຄືເດ້ ມັນບໍ່ດີ ຄືກໍບໍ່ຄືດອກ ແລ້ວກໍບໍ່ດີເນາະ. ໂດຍ. ແພ້ຕໍ່ສຸຂະພາບ ເປັນນັ້ນເດ້ພີ່ນ້ອງເອີຍ ບັດເຖົ້າໄປເປັນມະເຮັງ ໄອແລ້ວກອກໆໆ. ໂດຍ. ກໍແມ່ນຢູ່ວ່າກັ່ນຕອງ ກັ່ນຕອງກໍຄວັນຂຶ້ນເນາະ. ໂດຍ. ຄວັນເຕັມປອດເລີຍ ດຳຂະໝຸ່ມເລີຍເນາະ. ບໍ່ໄດ້ເຮັດນາບໍ່? ນ້ອງພອນມີນາບໍ່? ບໍ່. ມີແຕ່ສວນກາເຟອັນດຽວຫັ້ນບໍ່? ໂດຍ ມີແຕ່ສວນ. ມີແຕ່ຊື້ເຂົ້າກິນແຫຼະເນາະ. ໂດຍ. ຊື້ເຂົ້າຊື້ຫຍັງແຫຼະພີ່ນ້ອງ ບໍ່ໄດ້ເຮັດນາເດ້ເພິ່ນ ຊື້ເຂົ້າກິນແຕ່ລະປີ. ແລ້ວພໍ່ໄປໃສພໍ່? ມື້ນີ້ບໍ່? ໂດຍ. ມື້ນີ້ບໍ່ໄດ້ໄປໃສ ເພາະວ່າຝົນຕົກ. ພໍ່ແມ່ບໍ່ໄດ້ໄປໃສ? ບໍ່. ເຫັນແມ່ລາວນະ ຈັ່ງເບິດມື້ເລີຍເນາະ. ຈັກມື້ລະຢູ່ເຮືອນນີ້? ມື້ດຽວນີ້ບໍ່? ມື້ດຽວ. ແຮງບໍ່ຢູ່ນີ້ ຝົນຢູ່ນີ້? ແຮງແຕ່ເຊົ້າ. ຄືນນີ້ລົມຢູ່ບໍ່ແຖວນີ້? ລົມ ຄືກັນ. ແຮງບໍ່? ແຮງ. ເພາະວ່າເຫັນຢູ່ນັ້ນພີ່ນ້ອງເນາະ ທີ່ບ່າວດົງເບິ່ງຢູ່ໃນເຟສກໍຢູ່ສັງ ອັດຕະປືເນາະ ແຮງເດ້. ເບິ່ງເຮືອນ ໂອ້ ອັນຕະລາຍພີ່ນ້ອງ ຕົກໃສ່ຫົວ ປີເວລານອນເນາະ. ໂດຍ. ຟາດຫົວໂຕອີ່ຫຍັງ ເອີ້ນວ່າສະໝັງ ເຂົານັ້ນພີ່ນ້ອງ ມັນເລີກນະ ອັນຕະລາຍອີ່ຫຼີເດ້ ພາຍຸເຂົ້າ. ເພິ່ນວ່າຮອດວັນທີໃດ ວັນທີ 9 ເນາະ ວັນທີ 9 ໂດຍ ພຸ້ນນະ. ຄວັນແຫຼະ ມັນບໍ່ພະປານນີ້ບໍ່? ຮະ? ພະ ຄັນຕົກແຮງກໍພະ. ພຸ້ນ ຕົວພຸ້ນຊອດເດ້ ເຫັນດາວເລີຍ ເຫັນບໍ່ນ້ອງພອນ? ຕົວພຸ້ນຊອດເດ້ເນາະ. ໂດຍ. ໄປກິນນ້ຳປະປານີ້ບໍ່ ເຈົ້າກິນ? ໂດຍ. ມັນຈະບໍ່ເຈັບບໍ່ຄໍກິນ? ເຈັບ ແຕ່ວ່າກິນເລີຍ. ກິນເລີຍ? ໂດຍ. ອັນຕະລາຍເດ້ພີ່ນ້ອງ ນ້ຳອີ່ຫຍັງ ຄືນ້ຳປະປາຕອນນັ້ນແບບເຂົາໃສ່ນັ້ນເນາະ ມັນເຮັດໃຫ້ເຈັບຄໍ ເພາະວ່າໄດ້ຍິນທ່ານນ້ອງກະເດີຍດອກວ່າ ແຖວບ້ານນີ້ມັກເຈັບແຕ່ຄໍ ອາການເຈັບຄໍຫຼາຍ. ມັນເປັນຫຍັງ ຢ້ານເປັນໄທຣອຍສັງເນາະ ເຮົາຢ້ານ. ໂດຍ. ອັນຕະລາຍເດ້. ມາມື້ໃດກໍບໍ່ໄດ້ພໍ້ ມື້ໃດກໍບໍ່ໄດ້ພໍ້ ນ້ອງພອນໄປເນາະ. ມາມື້ນັ້ນອ້າຍກໍນັ່ງຖ້າຢູ່ແຫຼະ ຄິດວ່າພວກເພິ່ນຊິມາໄວ ໄປມາຈັກໂມງມື້ນັ້ນ ໄປກັບນ້ອງບອງ? 6 ໂມງ. 6 ໂມງ. ໂດຍ. ຮອດພີ້ກໍ 7 ໂມງເດ້ເນາະ. ໂດຍ. ໂພນ ວ່າກໍ ອ້າຍກໍເມືອເດ້ບັດນີ້ ນັ່ງຖ້າແລ້ວກໍເມືອແລ້ວ ໂອ້ ບໍ່ໄດ້ດອກ ຍັງຢ້ານເມືອຜູ້ດຽວ. ແລ້ວຜູ້ເຈົ້າຄະແນເດ້ ບ່າວຕູນໄປຮັບແມ່ນບໍ່? ໂດຍ. ແຕ່ຟັງໄດ້ໄປຜູ້ຍັງ ໄປສອງຕໍ່ສອງ ພີ່ນ້ອງເອີຍເນາະ ຜູ້ຍິງ ມີແຕ່ຜູ້ຍິງໄປຄ່ຳມືດ ໄປຍືດຜົມບໍ່ເພິ່ນວ່າ. ໂດຍ ລາວໄປຍືດຜົມ. ເປັນຈັກຊົ່ວໂມງ 4-5 ຊົ່ວໂມງພຸ້ນເນາະ. ໂດຍ. ມັນດົນເດ້ພີ່ນ້ອງເອີຍ ຄົນຫຼາຍບໍ່ ຈຶ່ງດົນ? ຫຼາຍ ສາມສີ່ຄົນ. ກໍຫຼາຍແລ້ວ ກໍເລີຍວ່າບໍ່ໄດ້ມາຫານ້ອງເພິ່ນບາດນີ້ ມາຢູ່ແຕ່ບໍ່ເຫັນນ້ອງ. ມື້ນັ້ນວ່າຊິມາໃຫ້ກັນ ໃຫ້ເງິນໃຫ້ນ້ອງເພິ່ນ ພີ່ນ້ອງເນາະ. ມີທັງຜູ້ໃຫຍ່ເພິ່ນນັ້ນແຫຼະ ທັງພໍ່ແສງເດີ ພໍ່ແສງຢູ່ອາເມລິກາພຸ້ນແຫຼະ ເພິ່ນເຫັນບ່າວນົງຖ່າຍຄລິບ ພີ່ນ້ອງເອີຍເນາະ ເພິ່ນກະ ແຕ່ວ່າເລີຍມາໃຫ້ນ້ອງເພິ່ນ ເພິ່ນວ່າ ແຕ່ວ່າບ່າວນົງຊິມາໃຫ້ບໍ່ໄດ້ຢູ່ ໃຫ້ແຕ່ນ້ອງບອງກັບບ່າວຕູນມື້ນັ້ນ ວ່າຊິເອົາໃຫ້ເງິນຢູ່ ໄປ ພໍດີໄປທ່າແຕງຫັ້ນເດ ພໍໄດ້ໄປຊື້ ຄິດວ່າ ບັດໄປວ່າ ບັດມາ ອ້າວ ໄປແລ້ວ ກັບນ້ອງບອງຮອດທ່າແຕງ ກໍເລີຍ ກໍຢ່າແຫຼະ ເກັບໄວ້ເນາະ. ໂດຍ. ຊື້ເຂົ້າ ໝົດແລ້ວບໍ່ເຂົ້າ? ເບິດ ຍັງສ່ຳນີ້. ໂຕນີ້ບໍ່ເຂົ້າກິນ? ໂດຍ. ສ່ຳນີ້ນີ້? ໂດຍ. ເຂົ້າສອບເທົ່າໃດດຽວນີ້? 600,000 ປາຍ. 600,000 ປາຍ. ໂດຍ. ເພິ່ນໃຫ້ 500,000 ເປັນຫຍັງອີກ 100,000 ມື້ອື່ນໄປເກັບກາເຟ ມາຕື່ມອີກແມ່ນບໍ່? ໂດຍ. ໄດ້ບໍ່ 100,000 ມື້ອື່ນ ຖ້າວ່າເຮົາເກັບ? ໄດ້. ມື້ລະແສນນີ້ໄດ້ເນາະ? ໄດ້. ໄດ້ມື້ລະແສນ ພີ່ນ້ອງເນາະ ຖ້າວ່າເກັບ ພໍກາເຟ ແລ້ວແຕ່ຝົນນີ້ແຫຼະ ຖ້າວ່າເກັບໄວ້ກໍສ່ຳນັ້ນແຫຼະ ຖ້າວ່າເກັບແບບຊ້າແດ່ກໍໄດ້ 40-50 ເນາະ 60-70. ໂດຍ. ແຕ່ວ່າດຽວນີ້ມັນບໍ່ໄດ້ແລ້ວ 40-50 ກາເຟມັນດົກແດ່ເນາະ. ໂດຍ. ປະມານແສນ ສອງແສນພຸ້ນແຫຼະ ຄືອຳພອນນີ້ຊິໄດ້ອີກດອກ. ມື້ນັ້ນບ່າວໂກໄປຮອດສວນພຸ້ນບໍ່? ໂດຍ ຮອດສວນ. ມາໂທ້ ພີ່ນ້ອງເອີຍ ບ່າວໂກກໍໄດ້ບອກມາກໍ່ຫ້ອງນ້ຳ ບໍ່ມາກໍ່ ມາກໍ່ຊ່ອຍບ່າວນົງກັບບ່າວຕູນ ບໍ່ມາເລີຍ ພີ່ນ້ອງເອີຍ. ມື້ນີ້ບໍ່ໄດ້ມາບໍ່ເພິ່ນ? ບໍ່. ຈັກມື້ລະ ສອງມື້ນີ້ແມ່ນບໍ່? ວານນີ້ ສອງມື້ ວານນີ້ກໍມື້ນີ້ເນາະ. ບໍ່ໄດ້ມາເດ້ບາດ ຝົນຕົກແຮງ ເຂດບ້ານບ່າວໂກນີ້ແຮງຄັກ ແຮງເຢັນ ເຢັນກວ່າທ່າແຕງຢູ່ເດ້ເນາະ. ໂດຍ. ແລ້ວກໍເມກຍັງລົງຕຶບໝົດແຫຼະ ພີ່ນ້ອງເອີຍ. ຈັ່ງຊັ້ນແຫຼະ ບັດນີ້ອ້າຍກໍຢ້ານມັນຄ່ຳ ວ່າຊິໄປຫານ້ອງບອງ ຊິເຂົ້າຈະບໍ່? ບ່າວຕູນມາແລ້ວບໍ່? ເຫັນຢູ່ບໍ່? ບໍ່ຮູ້ຄືກັນ. ບໍ່ວ່າຕິບໍ່ມາຫາຜູ້ສາວ ເພາະວ່າຊິໄປເຮັດຫ້ອງນ້ຳນ້ອງກະເດີຍກະເຮັດບໍ່ໄດ້ ຝົນນີ້ ຊິກໍ່ກະມັນເຈື່ອນແລ້ວຕິ. ໂດຍ. ມີແຕ່ວ່າເບິ່ງກ່ອນ ມື້ອື່ນຊິເອົາແພບັດນັ້ນແຫຼະ ເສດນັ້ນເນາະ ໃຫ້ມັນແລ້ວ. ອ້າຍກໍຢ້ານແຕ່ເອື້ອຍເຈົ້າເກີດລູກອີກ ພໍດີບໍ່ໄດ້ມາແລ້ວບັດນີ້ ມັນຍາກອີກ. ກໍເລີຍວ່າມື້ນີ້ມາຄ່ຳແດ່ພີ່ນ້ອງເອີຍ ເພາະວ່າມັນເອື້ອນແດ່ ທາງບ້ານອ້າຍໜ້ອຍໜຶ່ງມັນເອື້ອນ ກໍເລີຍມານີ້ຍັງຄືເກົ່າເນາະ. ທາງນີ້ແຮງກວ່າອີກເດ້ບໍ່ 500,000. ຂອບໃຈ. ໂດຍ ທາງພໍ່ແສງເພິ່ນເດີ. ໂດຍ. ພໍ່ແສງຢູ່ສະຫະລັດອາເມລິກາພຸ້ນແຫຼະ ເພິ່ນກະເຫັນຄວາມຕັ້ງໃຈ ແລ້ວກໍເພິ່ນເຫັນເພິ່ນອີ່ຕົນເຈົ້າຫັ້ນແຫຼະ ອີ່ຕົນພຽງເນາະ ເພິ່ນເກັບກາຟົງກາເຟເພິ່ນວ່າ. ໂດຍ ແລ້ວກໍເຮືອນຊານນີ້ແຫຼະ ເພິ່ນວ່າ ໂອ້ ຄົນຢູ່ນຳກັນເທົ່າໃດ 10 ຄົນບໍ່? ແປດຄົນ. ແປດຄົນ ກັບເດັກນ້ອຍກໍເປັນ 10 ແມ່ນບໍ່? ເດັກນ້ອຍຈັກຄົນ? ເດັກນ້ອຍຜູ້ດຽວ. ຜູ້ດຽວເປັນເກົ້າເນາະ. ແປດຄົນ. ແປດໝົດເລີຍບໍ່? ໂດຍ ລວມກັບເດັກນ້ອຍເລີຍບໍ່? ໂດຍ. ແປດຄົນ ແຕ່ເຮືອນນ້ອຍໆ ພີ່ນ້ອງເນາະ. ເຮືອນກະມີພໍ່ມີແມ່ເນາະ. ໂດຍ. ແລ້ວກະອ້າຍບໍ່? ໂດຍ. ແລ້ວກະເຈົ້າ. ໂດຍ. ແລ້ວກະເອື້ອຍ. ໂດຍ. ຫ້າເດ້ນະ ຫົກ ເຈັດ ນ້ອງຈັກຄົນເນາະ? ນ້ອງຊາຍຜູ້ດຽວ. ນ້ອງຊາຍຜູ້ໜຶ່ງ. ໂດຍ. ແປດຄົນ ຢູ່ໃນເຮືອນ ແຕ່ວ່າກິນເຂົ້ານຳກັນໝົດບໍ່? ໂດຍ. ມັນກໍຍາກແນ່ເນາະ ແປດຄົນກິນເຂົ້ານີ້ ຕິບໜຶ່ງບໍ່ພໍດອກ ສ່ຳນັ້ນແມ່ນບໍ່? ແປດຄົນ ແມ່ນ ເຕັມ. ເຕັມ. ແຕ່ວ່າກິນອາຫານນີ້ກິນເຂົ້າດຽວດອກແມ່ນບໍ່? ໂດຍ. ມີອາຫານໜ້ອຍໜຶ່ງນີ້ກໍແວັບເລີຍແຫຼະ. ແນມເບິ່ງເຂົ້າໜຶ່ງບໍ່ເຫັນແລ້ວ ລິບແລ້ວ. ໂດຍ. ເປັນຈັ່ງຊັ້ນແຫຼະເດີ ມີແຕ່ຂອບອົກຂອບໃຈທາງພໍ່ແຊງເພິ່ນນັ້ນແຫຼະ ເພິ່ນກໍເບິ່ງຢູ່ໂດຍ ຕິດຕາມນ້ອງອຳພອນຢູ່ພີ່ນ້ອງເນາະ ເພິ່ນກໍເປັນຫ່ວງເປັນໃຍແຫຼະ ມີແຕ່ອັບເດດ ບ່າວນົງຊິອັບເດດເລື້ອຍໆ ພີ່ນ້ອງເນາະ ໃຫ້ນ້ອງເພິ່ນນັ້ນແຫຼະ. ສຳຄັນກໍຄືເຮືອນຊານນີ້ແຫຼະແມ່ນບໍ່? ໂດຍ. ມັນນ້ອຍພີ່ນ້ອງເນາະ ແຕ່ວ່າໄມ້ຕອກຂອງນາກໍບໍ່ມີແມ່ນບໍ່? ບໍ່ມີຫຍັງແມ່ນບໍ່? ໄມ້ບໍ່ມີເລີຍ. ບໍ່ມີ. ບໍ່ທັນໄດ້ເກັບໄດ້ຫຍັງພີ່ນ້ອງເອີຍເນາະ ແບບຫາເງິນຊື້ແຕ່ເຂົ້າກິນ ແລ້ວກະຄົວແມ່ ແລ້ວກະເອີ້ນວ່າຊື້ຂອງຢູ່ຂອງກິນເນາະ ຄ່າໄຟຄ່ານ້ຳ. ໂດຍ. ມັນກະບໍ່ມີເງິນຊິຊື້ພີ່ນ້ອງເອີຍເນາະ ມີແຕ່ໃຫ້ນ້ອງອຳພອນນັ້ນຂອບອົກຂອບໃຈທາງພໍ່ແຊງເພິ່ນນັ້ນແຫຼະ. ໂດຍ. ຂອບໃຈພໍ່ແຊງຫຼາຍໆເດີ ທີ່ໂອນເງິນໃຫ້ນ້ອງ. ໂດຍ. ຈັ່ງໃດກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ສາທຸ ຈັ່ງໃດເນາະ ເປັນຊັ້ນແດ່ເດີ. ໂດຍ. ທາງອ້າຍກໍຊິກັບກ່ອນ ມື້ໜ້າມື້ໃນຊິແວະມາຫາໃໝ່ ພີ່ນ້ອງເອີຍເນາະ. ບ່າວນົງກໍລືມຖົງຍັງຊີບທາງແມ່ດາເພິ່ນເນາະ ຊິມາມອບໃຫ້ນ້ອງເພິ່ນນັ້ນແຫຼະ ເຫັນບໍ່ມີເກືອປາແດກແປ້ງນົວ ຄືບໍ່ເຫັນຫຍັງ. ໂດຍ. ປາແດກແປ້ງນົວກໍບໍ່ມີແມ່ນບໍ່? ຄືບໍ່ເຫັນອີ່ຫຍັງພີ່ນ້ອງເອີຍເນາະ. ຖ້ວຍບ່ວງຈອກຊາມກໍແບບນີ້ບໍ່? ໃສ່ເກືອແປ້ງນົວໄວ້ນັ້ນເລີຍ. ໂດຍ. ໃສ່ກະທົງໃນນັ້ນ ໃສ່ເກືອແປ້ງນົວເລີຍ. ຕົງນີ້ກະບໍ່ດົນດອກ ເປັນຫຍັງ ຄັນບ່າວນົງກິນ ນົງກິນຫຼາຍເດ້. ໂດຍ. ກິນແປ້ງນົວຫຼາຍ. ຈັ່ງຊັ້ນເດີ. ໂດຍ. ພີ່ນ້ອງເອີຍ ໂດຍ. ໂທ້ ພີ່ນ້ອງເອີຍ ເບິ່ງຝົນບໍ່ເຊົາດອກ ພີ່ນ້ອງເອີຍ ຕົກເລີຍເນາະແມ່ເນາະ ຝົນນີ້ ດິນເລີຍພີ່ນ້ອງເອີຍ. ວ່າຊິເຂົ້າໄປຫານ້ອງກະເດີຍກໍບໍ່ໄດ້ເຂົ້າດອກມື້ນີ້ ມື້ອື່ນພຸ້ນແຫຼະພີ່ນ້ອງເອີຍເນາະ. ວ່າຊິເຂົ້າໄປ ເຂົ້າໄປກໍບໍ່ໄດ້ເຮັດຫຍັງ ບາດນີ້ມີແຕ່ໄປອັບເດດ ສຸດທ້າຍມີແຕ່ບອກນ້ອງເພິ່ນແຫຼະ ມື້ອື່ນຊິເຂົ້າໄປອີກໃໝ່ພີ່ນ້ອງເນາະ. ມີແຕ່ແນວນັ້ນແຫຼະ ຊິເຂົ້າໄປຫານ້ອງເພິ່ນຈັກໜ່ອຍ ກະເທີນໄດ້ມາແລ້ວ ແຕ່ວ່າລືມຖົງຍັງຊີບແມ່ດາພີ່ນ້ອງເອີຍເນາະ. ລືມແນວບໍ່ລືມ ໂອ້ ຊິມາໃຫ້ນ້ອງອຳພອນເພິ່ນເດ້ພີ່ນ້ອງເນາະ ຖົງຍັງຊີບນຳແດ່ຫັ້ນນະ ມາແບ່ງແຈກຈ່າຍທາງລາວໃຕ້ພີ່ນ້ອງເນາະ ແລ້ວກໍໄປຫານ້ອງໄກ່ນຳແດ່. ຊິໄປມອບໃຫ້ນ້ອງເພິ່ນ ນ້ອງໄກ່ກະ ໂອ້ ອີ່ຕົນພີ່ນ້ອງເອີຍເນາະ ອັນກະກຳພ້າ ແມ່ນກຳພ້າ ກຳພ້ອຍໝົດ ເຫັນໄໝ ພໍ່ແມ່ຕາຍປະ ມີແຕ່ນ້ອງກັບ ເອື້ອຍກໍຜີບ້າພີ່ນ້ອງເນາະ ບໍ່ເຕັມ ເອື້ອຍກໍ ອ້າຍກໍຄືຄົນບໍ່ເຕັມຄືກັນ ອ້າຍກໍພີ່ນ້ອງເອີຍເນາະ ຄົນນີ້ນ້ອຍ ນ້ອຍກວ່າບ່າວນົງອີກ ເອີ້ນວ່າອາຍຸຍັງນ້ອຍນະ ອ້າຍກໍເຮັດສ້າງຫຍັງກໍບໍ່ໄດ້ພີ່ນ້ອງເນາະ. ກໍຢູ່ນຳກັນສາມສີ່ຄົນນັ້ນແຫຼະ ອີ່ຕົນເພິ່ນພີ່ນ້ອງເນາະ ມຸງຫຼັງຄາກໍຮົ່ວໝົດຫັ້ນນະ ນ້ອງໄກ່ກໍ ທີ່ FC ກໍໜ້າຈະຮູ້ໄປເນາະ FC ຖ້າຜູ້ໃດຕິດຕາມບ່າວນົງແລກໆ ກໍຊິຮູ້ຢູ່ວ່ານ້ອງໄກ່ຄົນບ້ານຫ້ວຍດຳ ບ້ານບ່າວຕູນນັ້ນແຫຼະພີ່ນ້ອງເນາະ ທີ່ບ່າວນົງຊື້ເຂົ້າຫັ້ນແຫຼະໄປໃຫ້ນ້ອງເພິ່ນ ທີ່ແມ່ ເອີ້ນວ່າທີ່ທາງເອື້ອຍຂອງເອື້ອຍທິບເພິ່ນພີ່ນ້ອງເນາະ ນັ້ນແຫຼະ ທີ່ເອື້ອຍຂອງເພິ່ນນັ້ນແຫຼະຊື້ມາໃຫ້ພີ່ນ້ອງເນາະ. ກໍເລີຍວ່າຊິໄປຫາເພິ່ນກ່ອນບັດໜ້າພີ່ນ້ອງເນາະ ຊື້ເອົາຖົງຍັງຊີບນັ້ນແຫຼະໄປໃຫ້ເພິ່ນພີ່ນ້ອງເນາະ. ໂອເຄພີ່ນ້ອງເນາະ ບ່າວນົງກໍຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນໝົດກໍຕ້ອງກາບຂອບພະຄຸນທາງພໍ່ແສງເດີ ຢູ່ສະຫະລັດອາເມລິກາເນາະ ທີ່ໃຫ້ທາງບ່າວນົງມາເປັນສະພານບຸນໃນຄັ້ງນີ້. ຂໍໃຫ້ທາງພໍ່ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂຊກ ໂທດຮ້າຍຢ່າໄດ້ມາບຽດບຽນ ສະໜຽດຈັ່ງໃດກໍຢ່າໄດ້ມາໃກ້ເດີແມ່ເດີ ເດີພໍ່ເດີເນາະ. ພ້ອມຄອບພ້ອມຄົວເດີພໍ່ເດີເນາະ. ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເນາະ. ເວົ້າຜິດພາດປະການໃດຂໍໂທດຂໍອະໄພພີ່ນ້ອງເອີຍເນາະ. ເວົ້າມັນບໍ່ເລື່ອນບໍ່ໄຫຼກະ ມັນຕິດໆຂັດໆ ພີ່ນ້ອງເອີຍ. ໂຕ ມັນເປັນຄືພູເຂົາເລີຍເດ້ພີ່ນ້ອງ. ໂອ້ ບັນຍາກາດ ໂຕ ພາຍຸເຂົ້າປະມານ ນີ້ວັນທີ 7 ຍັງອີກສອງມື້ນີ້ເນາະ. ອັນນ່າ ແຕ່ວ່າຄັນໄດ້ເຂົ້າແລ້ວກໍ ໂອ້ ອຸກໂລດ ບ່າວນົງແຮ່ງເຂົ້ານ້ຳຕຳປາບໍ່ທັນກ່ຽວ ພີ່ນ້ອງເອີຍເນາະ. ອຸກໃຈແລ້ວບາດນີ້ ຊິໄດ້ກິນເຂົ້ານຳໝູ່ໄວ້ເດ້ ພີ່ນ້ອງເອີຍເນາະ. ໄຮ່ນາຕາກາແຮ່ງໜ້ອຍດຽວອີກ ຝົນມາຕົກອີກ ກະແຮ່ງຕື່ມ ພີ່ນ້ອງເນາະ ເນົ່າໝົດແຫຼະເຂົ້ານາ ພີ່ນ້ອງເອີຍເນາະ ສຸກແຮງແລ້ວ. ພົບກັນໃໝ່ຄລິບໜ້າພີ່ນ້ອງ. ໄປ ບາຍບາຍ ພີ່ນ້ອງເອີຍ ບໍ່ໄດ້ຢ່າຫ່າງ.